ໄປເບິ່ງການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 4. ສູນຄະນິດຄິດໄວສະມາດແມັດ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຈັດການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 4 ໃນວັນທີ 23 ກັນຍາ 2018 ເຂົ້າຮ່ວມຂອງທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນສິນໄຊ ພ້ອມດ້ວຍຄູອາຈານ ແລະ ນັກຮຽນເຂົ້າຮ່ວມການແຂ່ງຂັນ. ທ່ານ ສຸລະໄຊ ຈົງຈິດໄພສານ ຜູ້ອຳນວຍການສູນຄະນິດຄິດໄວສະມາດແມັດ ໄດ້ກ່າວວ່າ ການຈັດການແຂ່ງຂັນຄັ້ງນີ້ ແມ່ນໄດ້ຮັບການສະໜັບສະໜູນຈາກກຸ່ມບໍລິສັດດາວເຮືອງ, ທິບພະຍະປະກັນໄພ, ພູເບ້ຍມາຍນິງ, ກອກນ້ຳກາລັດ, ປຕທ ລາວ, ນ້ຳດື່ມຫົວເສືອ ແລະ ສະຖາບັນການເງິນໂຊກໄຊ ທີ່ເຫັນໄດ້ເຖິງຄວາມສຳຄັນຂອງວິຊາຄະນິດສາດ, ເຊິ່ງເປັນການວັດໄອຄິວຂອງສະໝອງນັກຮຽນ ໃຫ້ມີການພັດທະນາທັກສະ, ຄວາມໃສ່ໃຈ ແລະ ຮັກໃນການຮຽນຄະນິດສາດຫຼາຍຂຶ້ນ, ພ້ອມທັງເປັນການຝຶກທັກສະຄວາມສາມາດ ແລະ ພັດທະນາຄວາມພ້ອມຂອງເຍົາວະຊົນລາວ ໃຫ້ມີສັກກະຍະພາບເທົ່າທຽມກັບພາກພື້ນສາກົນ ແລະ ໃຫ້ເຕີບໃຫຍ່ໄປເປັນກຳລັງແຮງອັນສຳຄັນໃນການພັດທະນາປະເທດຊາດໃນອະນາຄົດ. ການແຂ່ງຂັນຄັ້ງນີ້ມີນັກຮຽນເຂົ້າຮ່ວມແຂ່ງຂັນທັງໝົດ 367 ຄົນ, ແບ່ງເປັນສີ່ລະດັບຄື ລະດັບ A ອາຍຸ 5 ຫາ 7 ປີ, ລະດັບ B ອາຍຸ 7 ຫາ 9 ປີ, ລະດັບ C ອາຍຸ 9 ຫາ 11 ປີ ແລະ ລະດັບ D ອາຍຸ 11 ຫາ 15 ປີ. ທຸກລະດັບຕ້ອງໄດ້ເຮັດຂໍ້ສອບທັງສອງປະເພດຄື ຂໍ້ສອບຕາມໂຈດບວກ ແລະ ລົບ, ມີສີ່ຊັ້ນ ສອງຫຼັກ ຈຳນວນ 100 ຂໍ້. ລະດັບ A ໃຊ້ເວລາ 15 ນາທີ ແລະ ລະດັບ B, C ແລະ D ໃຊ້ເວລາ 10 ນາທີ ໂດຍການຕອບປາກເປົ່າ. ສຳລັບລາງວັນການແຂ່ງຂັນຜູ້ຊະນະເລີດທີ 1 ຈະໄດ້ຮັບຂັນລາງວັນ ພ້ອມດ້ວຍທຶນການສຶກສາສະມາດແມັດ 3 ລ້ານກີບ. ອັນດັບທີ 2 ໄດ້ຮັບຂັນລາງວັນ ພ້ອມດ້ວຍທຶນການສຶກສາສະມາດແມັດ 2 ລ້ານກີບ ແລະ ອັນດັບ 3 ໄດ້ຮັບຂັນລາງວັນ ພ້ອມດ້ວຍທຶນການສຶກສາສະມາດແມັດ 1 ລ້ານກີບ. ຜ່ານການແຂ່ງຂັນລະດັບ A ລາງວັນຊະນະເລີດແມ່ນນາງ ພອນນະພາ ສີສົມບັດ, ອັນດັບທີ 2 ແມ່ນທ້າວ ຄຳມົງຄົນ ລໍບຸນແອງ ແລະ ອັນດັບ 3 ແມ່ນທ້າວ ທິລະເດດ ລັດຕະນະມົງຄຸນ. ລະດັບ B ຊະນະເລີດແມ່ນທ້າວ ພຸດສະຫວັນ ມຸກສີດາ, ອັນດັບ 2 ທ້າວ ສິດທິເດດ ສີທອງເພັດ ແລະ ອັນດັບ 3 ແມ່ນນາງ ສຸດທິດາ ສີສົມບັດ. ລະດັບ C ຊະນະເລີດແມ່ນນາງ ສໍມາລີ ຂັນຈະເລີນ, ອັນດັບ 2 ແມ່ນນາງ ທິບສະຫວັນ ເທວາ ແລະ ອັນດັບ 3 ແມ່ນນາງ ພອຍທັບທິມ ທອງປັນ. ລະດັບ D ຊະນະເລີດແມ່ນນາງ ອັກສອນສະຫວັນ ໄຊຍະເສນ, ອັນດັບ 2 ແມ່ນນາງ ຟ້າໃສ ອາລຸນລັງສີ ແລະ ອັນດັບ 3 ແມ່ນນາງ ອະນຸສອນ ໄຊຍະເສນ.